ມີຜູ້ໃຫຍ່ໃຈດີຝາກເງິນມາໃຫ້ລະ ດີໃຈຢູ່ວ່າ. ຍາກໃນການເດີນທາງພີ່ນ້ອງ ກໍເລີຍເຮັດໃຫ້ຊັກຊ້າເນາະ. ອັນນີ້ກໍມັນໄກອີ່ຫຼີ ໄລຍະທາງນີ້ 250 ກິໂລໄດ໋ ແຕ່ບ້ານມາ. ເປັນສະພານບຸນໃຫ້ເພິ່ນເນາະ ທາງປະເທດສະວິດເຊີແລນນະ. ບ່າວໂຣເບີດກໍດີມົກດີໃຈ ມາຮອດມາເຖິງແລ້ວ ກັນຊິບໍ່ມີຫຍັງຊິມອບໃຫ້ ໄດ້ເງິນ 700,000 ບາດນີ້ເດີ. ມາແຕ່ເຊົ້າໆເລີຍ. ສະບາຍດີ. ໂອ້ຍ ມາວານນີ້ມັນຄ່ຳກ່ອນ. ມີຂ່າວດີມື້ນີ້ກໍເນາະ ມີ FC ທັງພຸ້ນແຫຼະ ທັງຕ່າງປະເທດພີ່ນ້ອງ ເພິ່ນຊ່ອຍເຫຼືອ ເຫັນໃນຄວາມດຸຄວາມໝັ່ນເນາະ. ໃຊ້ໝ້ອງໄດ້ບໍ່ຊ່ວງນີ້? ໄດ້. ຮະ? ພໍໄດ້ກິນຢູ່ເນາະ. ເຈົ້າຂຶ້ນກ່ອນ. ພໍຂຶ້ນເດີ. ມາແຕ່ 8 ໂມງເຊົ້າມື້ວານນີ້ ວ່າຊິເດີນທາງມາແຕ່ 6 ໂມງ. ບັດຊວນ ບັດຊວນ. ໄດ້ຫຍັງກິນນະ? ກົບ. ໄດ້ກົບ. ໃຜໄປການໃນສຸລານີ້? ຂ້ອຍ. ໄປການໃຫ້ກົບ ການທີ່ໃສນະ? ນ້ອງຫຍັງເກາະອັນນີ້ຮະ? ຮະ? ນ້ອງຫຍັງ? ນ້ອງເອັນ. ນ້ອງເອັນ. ເອັນແມ່ນບໍ່? ເອັນ. ບາງຄົນກໍເຂົາເອີ້ນນ້ອງອິນວ່າ ອິນກໍໄດ້ເນາະ. ມື້ນີ້ກໍໂຊກດີ ຍັງມາເຈີລາວພີ່ນ້ອງເອີຍ. ເຮີ້ຍ ເລີ່ມເມີຍບໍ່? ກົ້ນມັນໃກ້ຊິແລ້ວລະ. ຍັງ. ຍັງບໍ່ທັນແລ້ວ. ຍັງຫຼາຍບໍ່? ໂລເທົ່າໃດມັນດຽວນີ້ເຂົາຂາຍ? ບໍ່ຮູ້. ຍັງບໍ່ຮູ້ເລີຍ ຫາກະກົ້ນບໍ່? ໂດຍ. ບໍ່ທັນໄດ້ຂາຍຈັກເທື່ອຊ້ຳ. ໂດຍ. ຫຼາຍຄົນບໍ່ເປັນຄົນ? ບໍ່. ພີ່ນ້ອງເອີຍເນາະ ເຈົ້ານັ້ນກໍໄປແລ້ວນີ້ເນາະ. ຄັນເຂົາກໍໃຫ້ບໍ່ຫຼາຍ ຂ້ອຍກໍບໍ່ໄດ້ທຶນ ກະເຮັດແນວໃດ ໃຈມັກ ມາຮອດມາເຖິງຄືເກົ່າ ເຮັດເທົ່າໃດກໍມາ. ເງິນນີ້ບໍ່ຢາກແຈ້ງແລ້ວ. ພຸ້ນ ໄປທາງໃດ? ເຂົ້າໄປ. ອັນນວນເດ້ ເຂົາໃຫ້ບໍ່? ສີແລ້ວມັນຈະເປັນສີແນວນີ້ເນາະ ສີເປັນສີແນວນີ້. ເດ້ ໃຫ້ລາວໄຕ່ຕອກໄຟເດ້. ດອກໄຟມັນຮຸ່ງຢູ່ບໍ່ນວນ? ບໍ່ໄຕ່ກໍໄດ້ ເຫັນຊັດເຈນຢູ່ຕິ. ວ່າ ມີຜູ້ໃຫຍ່ໃຈດີຝາກເງິນມາໃຫ້ລະ ດີໃຈຢູ່ບໍ່? ໂດຍ ດີໃຈ. ຍັງຜັດເຂົ້າບໍ່ນະແມ່? ນະ ບໍ່ເປັນການຊັກຊ້າເສຍເວລາເນາະ ກໍມີບ່າວໂຣເບີດເນາະ ທັງພີ່ນ້ອງທັງປະເທດໄທ ແຕ່ລາວໄປເຮັດວຽກຢູ່ປະເທດສະວິດເຊີແລນນະ ຝາກເງິນມາຈຳນວນ 1,000 ບາດເນາະ ກໍໄດ້ຢູ່ ແປງເປັນເງິນກີບກໍ 650,000 ກີບນະ. ແຕ່ກະມັນຍາກໃນການເດີນທາງພີ່ນ້ອງ ກໍເລີຍເຮັດໃຫ້ຊັກຊ້າເນາະ. ອັນນີ້ກໍມັນໄກອີ່ຫຼີ ໄລຍະທາງນີ້ 250 ກິໂລໄດ໋ ແຕ່ບ້ານມາ ຖືວ່າມາໄດ້ນອນຄືນໜຶ່ງແລ້ວ ມື້ເຊົ້າຈຶ່ງມາຮອດບ້ານລາວພີ່ນ້ອງ ເຮັດໃຫ້ຫຍຸ້ງຍາກ. ເຮັດແນວໃດແນວເລີກະເປັນສະພານບຸນໃຫ້ເພິ່ນເນາະ ທາງປະເທດສະວິດເຊີແລນນະ. ບ່າວໂຣເບີດກໍດີມົກດີໃຈ ມາຮອດມາເຖິງແລ້ວ ຄັນຊິໃຫ້ນ້ອງເປັນ 700,000 ກີບແລ້ວນະ ມັນຍາກພີ່ນ້ອງເອີຍເນາະ. ເພີ່ມໃຫ້ລາວເລີຍ ລາວດີໃຈທີ່ໄດ້ເປັນສະພານບຸນໃນຄັ້ງນີ້ ແລ້ວກະລາວກໍດີໃຈເນາະ. ອັນນັ້ນບໍ່ ໄປການອັນໃນເຂດນະ. ໂອ້ ແນວກິນກໍໄດ້ເນາະ ດຸຂະໜາດເຈົ້າເນາະ. ຂຽດບໍ່ອັນນະ? ດຽວວ່າປີ້ງປາ. ຂຽດບໍ່? ປາ. ປາບໍ່? ປາທີ່ລາວໄປໃຊ້ໝ້ອງນະ ພີ່ນ້ອງ ບໍ່ໄດ້ມາຕາມຕິດວິຖີຊີວິດເຂົາເຈົ້າແທ້ໆ. ນີ້ແຫຼະຄວາມສູ້ຊົນພີ່ນ້ອງ ສາວຊົນນະບົດຜູ້ໜຶ່ງ ລາວກໍດຸໝັ່ນເນາະ. ບໍ່ມີຫຍັງຊິມອບໃຫ້ ໄດ້ເງິນ 700,000 ບາດນີ້ເດີ ເອົາໄປຊື້ແນວຢູ່ແນວກິນ ໄປກົ້ນມັນເດີ. ໂດຍ. ກະດີໃຈບໍ່? ດີໃຈ. ດີໃຈນະ. ຂອບໃຈທີ່ໃຫ້ຂ້ອຍເງິນ. ເລີກກະດີໃຈຫຼາຍໆເນາະ. ເປັນບໍ່ ອວຍໄຊໃຫ້ພອນເພິ່ນກະ? ບໍ່ເປັນ. ບໍ່ເປັນ. ເອີ ເຮັດໃຫ້ນ້ອງເລີຍແຫຼະ. ຫ້ອງໃດ? ຮຽນຫ້ອງໃດ? ປ.5. ຮຽນ ປ.5. ຄຳວ່າໂດຍນີ້ເປັນຄຳທີ່ສຸພາບທີ່ສຸດຂອງຊົນເຜົ່າລາວ ຫຼື ຜູ້ໄທເນາະ. ໂດຍ ເຈົ້າ ພີ່ນ້ອງ. ບາງຄົນຈະບໍ່ເຂົ້າໃຈເນາະ ແຕ່ກະປະທັບໃຈແຫຼະນະ ຄືເຫັນນັ້ນແຫຼະເນາະ. ອັນນີ້ກະຊິຂໍອວຍໄຊໃຫ້ພອນຕາງໜ້າເພິ່ນເນາະ ເພິ່ນບໍ່ເປັນພີ່ນ້ອງ. ແລ້ວກະຂໍໃຫ້ມີສຸຂະພາບທີ່ແຂງແຮງເນາະ ຜູ້ໃຫຍ່ໃຈບຸນມາຊ່ອຍເຫຼືອນ້ອງ ຄືເຫັນຄວາມສູ້ຊົນເນາະ. ມີສຸຂະພາບທີ່ແຂງແຮງເດີ ຄວາມເຈັບຢູ່ທີ່ໃດ ຄວາມໄຂ້ຢ່າສູ່ມີ ໃຫ້ມີແຕ່ຄວາມສຸກຄວາມຈະເລີນ. ເອົາມາໃຫ້ນ້ອງຊ່ຳນີ້ກໍຂໍໃຫ້ມັ່ງມີຕະຫຼອດໄປ ສຸກກາຍສຸກໃຈ ເຮັງໆປັງໆເດີ ອາຍຸໝັ້ນຂວັນຍືນ ລ່ຳລວຍເງິນຄຳເນາະ ໂອມະມຸມະມູນມາ ສຸກກາຍສຸກໃຈເດີ ອາຍຸວັນໂນສຸຂັງພະລັງ ໝັ້ນຍືນ ໝັ້ນຍືນ ເຮັງໆປັງໆຕະຫຼອດໄປກໍແລ້ວກັນເນາະ. ກໍຄືເຫັນນັ້ນແຫຼະ ລາວກະດີໃຈຂະໜາດ ຍິ້ມເປີຍໆຢູ່ພີ່ນ້ອງເອີຍ. ນັບເບິ່ງດູ ເງິນເຈົ້າຮອດ ນັບເບິ່ງດູເງິນ 700,000 ນັບເບິ່ງໄດ້ ຄົບແລ້ວ ຄົບແລ້ວ ຍັງບໍ່ທັນໄດ້ນັບ. ຄົບແລ້ວ ບໍ່ ບໍ່ ເອີ ອັນນີ້ອ້າຍຕື່ມໃຫ້ ມື້ກ່ອນນັ້ນເພິ່ນເຫັນອ້າຍແລ້ວເອົາເງິນໃຫ້ນະ ເງິນໃຫ້ນ້ອງນະ 100,000 ນະ ເຂົາເຈົ້າກໍອັນລະໄປຈັ່ງໄດ້ແຕ່ນວນນະ ກໍເລີຍເອົາມາໃຫ້ນຳຫຼັງອີກ ພີ່ນ້ອງເອີຍເນາະ. ຜູ້ໃດຢາກຊັບພອດ ຢາກຊ່ອຍເຫຼືອເນາະ ຄືເຫັນຫ້ອງນ້ຳກໍບໍ່ທັນໄດ້ເດ້ ເຮືອນລາວນີ້ພີ່ນ້ອງເອີຍ ຫ້ອງນ້ຳກໍບໍ່ທັນໄດ້ເນາະ. ກະວ່າບໍ່ຫຼາຍກໍຫຼາຍ ເງິນຊ່ຳນີ້ເນາະ ສະເພາະໃນຊົນນະບົດນີ້ ເຂົາເຈົ້າກໍໄດ້ ພີ່ນ້ອງມາຊ່ອຍບໍ່ ໄປກົ້ນມັນນະ? ບໍ່. ເອີ ບໍ່ໄດ້ໄປອ້ອແຫ້ງກັນບໍ່ຊັ້ນແມ່? ບໍ່ໄດ້ໄປອ້ອແຫ້ງກັນບໍ່ ແບບວ່າເຮົາໄປສົ່ງແຫ້ງເຂົາ ເຂົາມາສົ່ງແຫ້ງເຮົາ? ບໍ່. ເອີ ບໍ່ໄດ້ໄປເອົາແຫ້ງເຂົາ? ບໍ່. ຄືວ່າປານນັ້ນເຂົາແບບໄປຊ່ອຍແຫ້ງກັນກໍມີ ບ້ານເຮົາບໍ່ມີບໍ່ຊະ? ມີ ແຕ່ມັນອັນມີວຽກ. ເອີ ມັນມີວຽກແລ້ວເຂົາບໍ່ໄດ້ມາເນາະ. ໂດຍ. ດີແລ້ວ ຫາຊື້ນ້ຳຫວານໄປກິນນ້ຳເມີຍໆ ບໍ່ມີຮອດຕູ້ເຢັນເຈົ້າເນາະ. ໂດຍ. ດົນໆຈະໄດ້ກິນເທື່ອໜຶ່ງ ພໍດີຍາມຊະແຫຼະ. ຖືວ່າເປັນຄັ້ງທຳອິດໃນຊີວິດນະ ພີ່ນ້ອງລາວກໍບໍ່ເຄີຍມີໃຜເອົາມາໃຫ້ເນາະ ທີ່ຊິໄດ້ແບບນີ້ຫັ້ນນະ. ຄືເຫັນນັ້ນແຫຼະພີ່ນ້ອງເອີຍ. ມື້ວານນີ້ມັນບໍ່ຮອດພີ່ນ້ອງ ມັນມາແລ້ວມັນຄ່ຳກ່ອນເນາະ ເພາະວ່າໄລຍະທາງມັນໄກຫຼາຍ ແຕ່ບ້ານມາຜ່ານສີ່ຫ້າຕົວເມືອງ ຈຶ່ງຈະຮອດຊາຍແດນລາວຫວຽດນາມເນາະ ເພື່ອຈະມາຮອດມາເຖິງກໍໄດ້ ກໍເລີຍເຮັດໃຫ້ມາຊັກຊ້າແດ່ເນາະ. ຊິໄດ້ຈົບຄລິບພຽງເທົ່ານີ້ນະພີ່ນ້ອງ ດຽວ EP ໜ້າພໍ້ກັນໃໝ່ເນາະ ຫຼືວ່າໄດ້ໂອກາດໄດ້ມາຢ້ຽມມາຢາມ ຄືເວົ້າແຫຼະ ລາວກໍການໄປ ຊິໄປກົ້ນມັນບໍ່ມື້ນີ້? ໂດຍ. ຊິການໄປກົ້ນມັນເດ້ພີ່ນ້ອງເນາະ ຄືເຫັນເນາະ ລາວໄດ້ປີ້ງປາ ຊື້ໝ້ອງ ໄປໃຊ້ກັບເຂົາອັນເອື້ອຍນວນນະບໍ່? ໂດຍ. ໄປໃຊ້ກັບເຂົາເອື້ອຍນວນພີ່ນ້ອງ ເພິ່ນກະຄືຊິແມ່ນໄປວຽກແລ້ວບໍ່ຈັກເນາະ. ອັນ ໂອ້ ມາຮອດກະເຮັດແຕ່ວຽກເຈົ້ານີ້ເນາະ. ຊຸມເຈົ້າສີຢູ່ບໍ່ນີ້? ສີ. ໄປສີຢູ່ເຮືອນໃຜວ່າບໍ່ມີໂຮງສີນະ? ໂຮງສີເຂົາ. ເອີ ໂຮງສີພີ່ນ້ອງ. ໂດຍ. ຈ້າງບໍ່? ຈ້າງ. ສອບເທົ່າໃດນີ້? ສອບ 30 ພັນ. ສອບ 30 ພັນ. ໂອ້ 30 ພັນກີບພຸ້ນນະເນາະ. ໂດຍ. ເພື່ອຊິຫາເງິນໄດ້. ເປັນຈັ່ງໃດ ກົ້ນມັນໃກ້ຊິແລ້ວແລ້ວບໍ່? ໄດ້ຍິນຂ່າວກົ້ນມັນ. ຍັງ. ຍັງບໍ່ທັນໄດ້ແລ້ວເລີຍ. ໂດຍ. ມັນຈັກຄົນກົ້ນມັນນະ? ສາມສີ່ຄົນ. ສາມສີ່ຄົນ. ໂດຍ. ເວລາກົ້ນແລ້ວແຫຼະ ເຂົາເຈົ້າມາເອົາຢູ່ໃນສວນເລີຍບໍ່? ບໍ່ ໄປ ບາງຄົນກໍໄປເອົາຢູ່ສວນ ບາງຄົນກໍໄປຂາຍຢູ່ເຊັງຢູ່ບ້ານລ່າງ. ເອີ ຊຸມເຈົ້າເດ້ ເຂົາມາເອົາຢູ່ສວນບໍ່? ມາເອົາຢູ່ສວນ. ໂລເທົ່າໃດດຽວນີ້ນະ? ໂລ 1,200. ໂລ 1,200 ກີບພີ່ນ້ອງ ແມ່ນບໍ່? ໂດຍ. ໂລ 1,200 ກີບພີ່ນ້ອງເນາະ. ເພື່ອຈະໄດ້ໂລໜຶ່ງກໍບໍ່ແມ່ນງ່າຍ. ບໍ່ໄດ້ຈ້າງ ບໍ່ໄດ້ຫວ່ານບໍ່ແຖວນີ້ບໍ່? ບໍ່. ມີແຕ່ເຮັດໃຜເຮັດມັນເລີຍ. ໂດຍ. ມັນບໍ່ໄດ້ໂອກາດໄປສົ່ງແຮງເຂົາເນາະ. ແລະ ຊິໄດ້ປູກໃໝ່ບໍ່? ປູກໃໝ່. ຜູ້ນີ້ກໍເປັນບໍ່? ເປັນຢູ່. ນີ້ນະ ນີ້ຜູ້ນ້ອຍນີ້ນ້ອງສາວບໍ່? ນ້ອງສາວ. ຫຼານ. ຫຼານ. ນ້ອງຫຼາ ນ້ອງສາວຫຼານ ນາງນວນ ພີ່ນ້ອງ ເຮັດຍອດ ຢ້ານໆ ໜ້າເສຍດາຍໂຕບໍ່ໄດ້ນຳໝູ່ເນາະ. ແລະ ນີ້ເອີຍ ໂຕປັນໃຫ້ເດີ ເງິນໃຫ້ເດີ ເດີ. ມາເຫັນບັນຍາກາດເຮືອນສາວນວນ ພີ່ນ້ອງ ກິນເຂົ້າແລ້ວແລ້ວມື້ນີ້? ແລ້ວແລ້ວ. ໄດ້ເພິ່ນລະກິນນະ? ໄດ້ກົບຂຽດ. ໄດ້ກົບຂຽດ. ພາກັນໄປການມື້ຄືນນີ້ບໍ່? ໂດຍ. ການກັບອັນລາເອັນນີ້ບໍ່? ໂດຍ. ມີແຕ່ຄົນດຸໆ ຈຸເຈົ້າຫັ້ນເນາະ. ແມ່ນີ້ບໍ່ໄດ້ຫາກິນຫຍັງເລີຍເນາະ ໄດ້ຍ້ອນເຂົາເຈົ້າແຫຼະ ພີ່ນ້ອງ. ຊຸມຊົນເນາະ ບໍ່ໃຫ້ຍາກດອກ ລາຄານຳເນາະ ແທ້ເຮົາບໍ່ຍາກດອກ. ຂອບໃຈຫຼາຍໆເດີ ມີນ້ຳໃຈລະ ເຂົາຢາກອັນແຕ່ງພາເຂົ້າໃຫ້ນະ ພີ່ນ້ອງ ບໍ່ເຄີຍຍາກດອກເນາະ ແທ້ເຮົາກໍສະບາຍ ພີ່ນ້ອງ ສະບາຍໆກັນເອງ ມາກໍເປັນພີ່ນ້ອງກັນເດີ. ໂດຍ. ມາຖ່າຍທອດວິຖີຊາວລາວນີ້ແຫຼະ ໃນຊົນນະບົດ ດົນໆຈັ່ງໄດ້ມາອີກຄັ້ງນະພີ່ນ້ອງ. ເພື່ອຊິມາຮອດມາເຖິງກະສາວນວນ ຊ່ວງນີ້ລາວກະກົ້ນໝັ້ນພີ່ນ້ອງເອີຍ ນະ ກົ້ນໝັ້ນ ຂະມຸຂະມຸມຢູ່. ຮອດເດືອນ 5 ນີ້ກະໝົດແລ້ວເນາະ ເຂົາກະຢ່າຊື້ແລ້ວເນາະ. ໂດຍ. ຊິໄດ້ປູກໃໝ່ບໍ່ ກົ້ນແລ້ວແຫຼະ? ປູກໃໝ່. ປູກ ເວລາປູກນີ້ຈ້າງເຂົາບໍ່? ບໍ່ ປູກເອງ. ເຮັດເອງເລີຍ. ໂດຍ. ເອົາ ວ່າຖາງໄຮ່ນະແລ້ວແລ້ວບໍ່? ຍັງ. ຍັງອີກ ຖາງໄຮ່ກໍໄດ້. ເອົາກົ້ນໝັ້ນຕໍ່. ໂດຍ. ກົ້ນໝັ້ນຊະກ່ອນ. ໂດຍ. ຫາເງິນເນາະ ມື້ໜຶ່ງໄດ້ບໍ່ 3-4 ແສນເນາະ ກົ້ນກັບພີ່ນ້ອງເອີຍ ໂລ 1,200 ກີບ ຮະ ໂລຖືກໆນີ້ໄດ໋ພີ່ນ້ອງເອີຍ ຢູ່ຊົນນະບົດນີ້ເນາະ ມັນໄກ ເອີຍເນາະ ຂາຍມັນດິບເລີຍບໍ່? ໂດຍ. ຂາຍມັນດິບເລີຍພີ່ນ້ອງ ເພື່ອຊິຮອດຊິເຖິງເນາະ. ນີ້ລະຄືບັນຍາກາດໃນຊົນນະບົດພີ່ນ້ອງເອີຍ ແຕ່ລະມື້ມາເຮັດແຕ່ວຽກ ຊາວຊົນນະບົດນະ ຈົນບໍ່ໄດ້ໄປທາງເລີເລີຍພີ່ນ້ອງເອີຍ. ຂະມຸຂະມຸມເນາະ. ເຂົ້າໄຮ່ນີ້ເຮົາສີກໍໄດ້ເນາະ? ໄດ້. ເຮົາສີຢູ່ນີ້ໄດ້? ໂດຍ. ສີກໍໄດ້ເນາະ ແຕ່ວ່າບໍ່ເຍີະຫອມຄືຕຳເດ້ເນາະ. ໂດຍ. ມັນບໍ່ຊິນເຄີຍກັບການຕຳເລີຍ ຄືຊິຢ່າເລີຍແຫຼະ ຄັນໄດ້ໂຮງສີເນາະ. ໂດຍ. ຢາກໄດ້ບໍ່ໂຮງສີນະ? ຢາກໄດ້. ບໍ່ມີເງິນເນາະ ແພງໄດ້ໝື່ນປາຍພຸ້ນໄດ໋ພີ່ນ້ອງເອີຍ ໂຮງສີກໍໄດ້ໝື່ນປາຍ 20,000 ພຸ້ນແຫຼະເນາະ. ໂດຍ. ຄັນສົມມຸດວ່າໄດ້ເງິນ ເຮົາຊິໄປຊື້ທາງໃດນີ້ ແຖວຫວຽດນາມນີ້ກໍມີບໍ່? ໄປຊື້ຢູ່ເຊໂປນ. ເຊໂປນໄກໆພຸ້ນນະ. ໂດຍ. 75 ກິໂລພຸ້ນພີ່ນ້ອງ ຊິເອົາມາແນວໃດ ຄັນຊື້ກໍໄດ້ຍາກ ຍາກເອົາມາແລ້ວ ບໍ່ມີລົດແກ່ ສົມມຸດອ້າຍເປັນສະພານບຸນນະ ກະຄືເຫັນແລ້ວພີ່ນ້ອງ. ອັນນີ້ຄືເຫັນແລ້ວນີ້ ມາມອບເງິນໃຫ້ເລີຍ ນ້ອງສາວອິນນະ ກໍເພາະວ່າ ຄັນຊິຊື້ເຄື່ອງມານີ້ມັນຊິຍາກ ການເດີນທາງຍາກ ຊຸມອ້າຍກະຈັກເຮັດໃດ ຄືເຫັນສະພາບເສັ້ນທາງພັດມັນລຳບາກຢູ່ ວ່າຊິມາໃຫ້ມັນຮອດຕອນ 3 ໂມງ ວ່າເວົ້າກັນ ຄິດວ່າພີ່ນ້ອງເອີຍ ເປົ້າໝາຍບັດມາຮອດໄດ້ 7 ໂມງແລງ ກໍເລີຍບໍ່ສາມາດມາໄດ້. ມື້ວານນີ້ຄ່ຳຮັບ ລົດກະຊໍໄດ້ ລົດຕີນຮົ່ວ ຕີນຮົ່ວນຳທາງ. ໂອ້ຍ ມັນຮ້ອນເດ້ ຈັບຈົນບໍ່ໄດ້ ຄວາມຮ້ອນມັນຮ້ອນໄດ໋ວານນີ້ ທາງພຸ້ນນະ. ບໍ່ຄືບ້ານນ້ອງເດ້ ທາງບ້ານນ້ອງນີ້ ມັນອາກາດເຢັນລົງເນາະ. ໂດຍ. ນີ້ນະວິຖີຊາວລາວພີ່ນ້ອງ ຜັດເຂົ້າຜັດນ້ຳແຕ່ລະມື້ ຂະມຸຂະມຸມ ຕັກນ້ຳຕັກໃນ ຄ່ຳມາແລ້ວ ແລ່ນດີ້ນລົນຢູ່ເນາະ. ຖ້າໃຜໄດ້ມາສຳຜັດຕົວຈິງ ຖານະໂສດບໍ່? ໂສດ. ຍັງໂສດຢູ່ພີ່ນ້ອງ. ຊິມີຊ່ຳນີ້ແຫຼະພີ່ນ້ອງເນາະ ບໍ່ມີຫຍັງຫຼາຍ. ດຽວມື້ໜ້າເຮົາມາຕາມຕິດວິຖີຊີວິດເນາະ ຖ້າໄດ້ໂອກາດ. ມື້ນີ້ລາວຊິໄປສວນມັນແຫຼະ ມັນໄກ ບໍ່ສາມາດໄປຖ່າຍທອດໄດ້ເນາະ. ຖ້າໄດ້ໂອກາດ ດຽວມາເບິ່ງນຳກັນພີ່ນ້ອງເອີຍ. ຊິມີແຕ່ຊ່ຳນີ້ເນາະ EP ນີ້ເນາະ ວຽກກັນ ພີ່ນ້ອງເອີຍ. ລາວພົ້ນແລ້ວ ເບິດແລ້ວ ສີ່ຫ້າດວງ. ນີ້ແຫຼະຄືບັນຍາກາດໃນຊົນນະບົດເນາະ ເຮືອນນີ້ກໍຄືຊົງດັ້ງເດີມ ເປັນ ເອົາເຮັດສະໄໝແຕ່ກີ້ພຸ້ນແຫຼະ ພີ່ນ້ອງເອີຍເນາະ ໝູ່ບ້ານໃນຊົນນະບົດ ເຂົາເຈົ້າຈະປ່ອຍເລີຍໄດ໋ ບາງເຮືອນກໍຂັງໄວ້ ກໍແຕກຕ່າງກັນພີ່ນ້ອງເອີຍເນາະ ບັນຍາກາດ ວິວທຳມະຊາດທີ່ຍັງຄົງອຸດົມສົມບູນໄວ້ເປັນຕົວຢ່າງເນາະ ໃນຍາມເຊົ້າໆ ຕອນນີ້ກໍຈະມີໝອກ ຍັງແປງລົດໄຖນາບໍ່ນີ້ ເຮົາຈະແນມເຫັນໝອກຄວັນ ທະເລໝອກຄວັນ ພູເຂົານີ້ຈະເຫັນໜ້ອຍດຽວໜຶ່ງພີ່ນ້ອງ. ມື້ນີ້ຖືວ່າໂອກາດດີໄດ້ມາໃນຍາມເຊົ້າໆນະ ມາຫາເຂົານ້ອງສາວນວນ ບໍ່ຮູ້ວ່າຊິພົບພໍ້ຫຼືບໍ່ເນາະ ເພາະການຕິດຕໍ່ບາງຄັ້ງມັນກໍຍາກໃນເຂດນີ້ນະ ພີ່ນ້ອງເນາະ.